ຮືອນຫຼັງນີ້ ມັດແຂນເອົາຄົນນ້ອຍ ເຈົ້າກໍມັດເດ້. ລູກສາວຫຼືລູກຊາຍ? ລູກຊາຍເນາະ. ໂອເຄ ຍິນດີນຳເດີ. ເອົາຂະໜົມໃສ່ນຳ ໃຫຍ່ມາຈັ່ງຊິໄດ້ອັນ ຊື້ໄດ້ຂາຍໝານຄ້ຳຄູນ. ໄດ້ຈັກມື້ລະ? ອ້າວ ຮ້າຍກວດໜີເດີ ດີກວດເຂົ້າ. ຂວັນເຈົ້າມາໂຮມ ຜູກແຂນຊ້າຍໃຫ້ຂວັນມາ ຜູກແຂນຂວາໃຫ້ຂວັນແກ່ນເດີ. ເປັນຄົນຮູ້ໃຫຍ່ສູງ ຮູ້ຄວາມເດີ ໃຫຍ່ສູງເດີ. ຖ້າຄົນລາວເຂົາມັດແຂນ ເຂົາຊິເຮັດແບບນີ້ໄດ໋ ຖືຂະໜົມໄວ້ ຈັ່ງຊີ້ແຫຼະ ໂຊກໝານລ່ຳລວຍ. ເອົາ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າເດີ. ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນ. ໄດ້ຈັກມື້ແລ້ວນ້ອງແກ້ວ? ໄດ້ຫົກມື້ແລ້ວ. ຍັງບໍ່ອອກເດືອນເນາະ. ຊຸມແຊວຫຍັງກັນເນາະ? ໂອ້ໂຫ ແຊວເລື່ອງຫາຄົນມາຊື້ດອກໄມ້ ຫາຄົນມາຊື້ດອກໄມ້ຊ່ອຍນ້ອງປາຕັງ. ຊື້ຊ່ອຍນ້ອງ ມາເດີ ບໍ່ ຈະຕ້ອງວ່ານີ້ ມາເດີ ຊື້ອັນແມ່ຄ້າຊ່ອຍດອກໄມ້ແດ່. ມາເດີ ຊື້ດອກໄມ້ແດ່ ຊື້ດອກໄມ້ແຖມແມ່ຄ້າວ່າຊັ້ນ. ມາເດີພີ່ນ້ອງເດີ ຊື້ ເຊັງຈອງແລ້ວເດ້ນີ້ ຊື້ແມ່ຄ້າແຖມດອກໄມ້ ເອີຍ ຊື້ດອກໄມ້ແຖມແມ່ ເອີຍ ບໍ່ແມ່ນ ຊື້ແມ່ຄ້າຊ່ອຍດອກໄມ້ແດ່ ເອີຍ ຊື້ດອກໄມ້ຊ່ອຍແມ່ຄ້າແດ່ເດີ. ໂຕນີ້ເທົ່າໃດອາເຊັງ ໂຕນີ້? ອາເຊັງຈອງແລ້ວ ແຕ່ບໍ່ມີຄົນຈ່າຍເງິນເທື່ອ. ຈອງແລ້ວບໍ່ມີຄົນຈ່າຍເງິນ. ຫາຄົນຊື້ໃຫ້ຢູ່ບໍ່ອາເຊັງ? ແມ່ນ ຊື້ໃຫ້ເດີ. ໂອ້ ນ້ອງປາຕັງ ນ້ອງປາຕັງ ສົມພໍເນາະ ຊ່ວງນີ້ບໍ່ໄປໃສເນາະ ຊ່ວງນີ້ຢູ່ແຕ່ເຮືອນບໍ່ໄປໃສ ເຮັດດອກໄມ້ຂາຍຫາເງິນ. ໄປມັດແຂນອັນໃຫ້ອັນລູກນ້ອງແກ້ວກ່ອນ ນ້ອງແກ້ວກິນດອງ ບ່າວເພີນບໍ່ໄດ້ມາງານດອງຂອງນ້ອງ. ດຽວນ້ອງອາເຊັງຊິພາບ່າວເພີນໄປມັດແຂນອັນໃຫ້ລູກຊາຍນ້ອງແກ້ວເນາະ ລູກຊາຍ ແມ່ນລະ ໄດ້ຜູ້ຊາຍເນາະ ນ້ອງແກ້ວໄດ້ລູກຜູ້ຊາຍເດີ. ໂອ້ ໜາວ ໜາວ ຂະໜົມມາ ນີ້ ໄປ ເຈົ້າເປັນທາງລົງນະ ລົງບໍ່ໄດ້ນະບ່ອນນີ້ ປ່ຽນມາລົງທາງນີ້. ເຮືອນຫຼັງນີ້ລະ ຊິເຈົ້າເວົ້າມາ ເຈົ້າໄປເອົາລູກໄອ້ນີ້ມາ. ເຈົ້າກໍມັດເດ້. ເອົາເງິນໃຫ້ນີ້ນະ ນຳກັນນີ້. ສະບາຍດີ ມາມັດແຂນ ບໍ່ໄດ້ງານດອງ ບໍ່ໄດ້ມາ ງານແຕ່ງບໍ່ໄດ້ມາ ໂດຍ ສະບາຍດີ ເລີຍມາມັດແຂນເນາະ. ໃສ່ມາຊິມັດແຂນນີ້. ລູກສາວຫຼືລູກຊາຍ? ລູກຊາຍເນາະ. ໂອເຄ ຍິນດີນຳເດີ. ເອົາຂະໜົມໃສ່ນຳ ໃຫຍ່ມາຈັ່ງຊິໄດ້ອັນ ຊື້ໄດ້ຂາຍໝານຄ້ຳຄູນ. ໄດ້ຈັກມື້ລະ? ອ້າວ ຮ້າຍກວດໜີເດີ ດີກວດເຂົ້າ ຂວັນເຈົ້າມາໂຮມ. ຜູກແຂນຊ້າຍໃຫ້ຂວັນມາ ຜູກແຂນຂວາໃຫ້ຂວັນແກ່ນເດີ ເປັນຄົນຮູ້ໃຫຍ່ສູງ ຮູ້ຄວາມເດີ ໃຫຍ່ສູງເດີ. ໂອເຄ ມັດເອົາແມ່ບາດນີ້ມາ. ຖ້າຄົນລາວເຂົາມັດແຂນ ເຂົາຊິເຮັດແບບນີ້ໄດ໋ ຖືຂະໜົມໄວ້ ຈັ່ງຊິໂຊກໝານລ່ຳລວຍ. ນີ້ເຈີກັນອີກທີ ນ້ອງແກ້ວມີລູກແລ້ວເດີ ຍັງແຕ່ບ່າວເພີນນີ້ແຫຼະ ບໍ່ມີຈັກມື້ໃດ. ເອົາ ມີອີກບໍ່ ນ້ອງອາເຊັງ ມັດແມ່ ເຈົ້າກໍມັດໄດ້ແມ່. ມັດເອົາພໍ່ລາວບາດນີ້ ເອົາ ຈັບໄວ້ ມາມັດເອົາເຈົ້າມາ ເອົາຫງາຍທາງນີ້ຂຶ້ນ ເອົາ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າເດີ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນ. ບໍ່ໄດ້ມາງານແຕ່ງ ເພາະວ່າຂ້ອຍເມືອບ້ານ ກໍເລີຍບໍ່ໄດ້ມາ ແລ້ວມາຜູກແຂນເອົານຳຫຼັງເອົາ. ເອົາ ນ້ອງອາເຊັງມັດບາດນີ້ເຈົ້າ. ໄດ້ຈັກມື້ແລ້ວນ້ອງແກ້ວ? ໄດ້ຫົກມື້ແລ້ວ ຍັງບໍ່ອອກເດືອນເນາະ. ເກີດຢູ່ບ້ານຫຼືໄປເກີດຢູ່ໂຮງໝໍ? ເກີດຢູ່ບ້ານ. ເກີດຢູ່ບ້ານ. ໂອ້ ເກີດເອງເລີຍ. ໂອ້ ເກັ່ງເນາະ ເກີດທຳມະຊາດເລີຍ. ໄປບໍ່ທັນບໍ່ ຫຼືວ່າຕັ້ງບໍ່ໄປ? ຕັ້ງບໍ່ໄປ. ຕັ້ງບໍ່ໄປເນາະ. ໄຄຢູ່ ໄດ້ງ່າຍ ເກີດງ່າຍ. ໃຫຍ່ສູງເດີບັກຫຼ້າ. ໃຫຍ່ມາທັນຫຼິ້ນນຳມັນ ໄອ້ເພີນແລ້ວເນາະ. ພໍ່ແລ້ວເນາະ ເອີ້ນພໍ່ແລ້ວເນາະ ອາຍຸ ພໍ່ເພີນແລ້ວ. ພໍ່ເພີນລະ. ອາເຊັງໄດ້ມື້ໃດອາເຊັງ? ໂອ້ຍ ວ່າຊັ້ນ. ເຂົາຕັ້ງເຮັດຫຍັງຢູ່ເນາະ? ໝູ່ຄົນນີ້ນະ ຂ້ອຍໃຊ້ເຮົາໄປນຳຕະຫຼອດເນາະ ໝູ່ຄົນນີ້. ດຽວໄປເລາະໃນໝູ່ບ້ານກ່ອນ. ມາແຕ່ໃສ? ມາແຕ່ໄຮ່. ຂະໜົມມາ. ເຮືອນລາວຫຼັງໃດວະ? ຫຼັງນີ້ນີ້ບໍ່? ບັນຍາກາດຍາມແລງເນາະພີ່ນ້ອງ ນະໝູ່ບ້ານຫ້ວຍແກ້ງ ໝູ່ບ້ານຊົນເຜົ່າມົ້ງກັນເອງທຸກຄົນ. ໂອ້ໂຫ ນີ້ມີແຕ່ຄົນມົ້ງ 100% ເລີຍຢູ່ນີ້. ເອີຍ ບໍ່ແມ່ນ 90% ເນາະພີ່ນ້ອງ ອີກ 10% ນັ້ນເປັນກຶມມຸ. ນ້ອງແກ້ວ ປາຕັງຢູ່ເຮືອນບໍ່? ໂອ້ ອັນນີ້ກໍເຮືອນໃໝ່ແລ້ວ. ແບບໃດ? ແບບນີ້ຫະ? ເຂົ້າໄປຫຼິ້ນນຳລາວກ່ອນເດີ ຊິເຈົ້າໄປກ່ອນໂລດ ໄປຖ້າໂລດ. ໂອ້ ຍໍຍົງ ເຮັດຫຍັງນີ້? ເຮັດໝາກຂ່າງບໍ່? ຮະ? ເຮັດໝາກຂ່າງ. ເວົ້າລາວບໍ່ໄດ້ລະ ບໍ່ໄດ້ຮຽນໜັງສື. ເຈົ້າກໍເຂົ້າໂຮງຮຽນບໍ່? ອໍ ບໍ່ຮູ້ເລີຍ. ຂະໜົມມາ ອ້າຍໃຫ້. ຂະໜົມ ເຫຼືອສອງຖົງສຸດທ້າຍ. ໂອ້ ເຮັດໝາກຂ່າງເດ້ນີ້. ສະບາຍດີ. ອັນນີ້ລູກຊາຍເຈົ້າເນາະ? ລູກຊາຍລະ ແວ່ມາເບິ່ງ. ລາວເວົ້າລາວບໍ່ໄດ້ແຕ່ ເວົ້າບໍ່ໄດ້ ເວົ້າບໍ່ໄດ້ເນາະ. ບໍ່ໄດ້ເຂົ້າໂຮງຮຽນແຕ່? ເຂົ້າອອກ. ເອີ ເຂົ້າແລ້ວລະອອກ. ເອີ ເຈົ້າກໍຢູ່ກັບລູກເຈົ້າສອງຄົນນີ້ແຫຼະ. ທີ່ເຫຼືອໄປໃສ? ໄປເຮັດວຽກໝົດ. ເອີ ຜູ້ໜຶ່ງ ອ້າຍຜູ້ນີ້ໄປເຮັດວຽກແລ້ວ. ອ້າຍຂອງຜູ້ນີ້ໄປເຮັດວຽກລະ. ເອື້ອຍເດ? ເອື້ອຍເອົາຜົວແລ້ວ. ເອົາຜົວມາລະ. ເອີ ເຈົ້າມີລູກຈັກຄົນທັງໝົດ? ສີ່ຄົນ. ສີ່ຄົນ ຜູ້ຊາຍສອງ ຜູ້ຍິງສອງ. ຜູ້ຍິງເອົາຜົວໝົດລະເນາະ. ເອີ ແລ້ວເມຍຫັ້ນປະລະ. ເອີ ປະດົນ ຜູ້ນີ້ຍັງນ້ອຍນະ. ໂອ້ ປະຕັ້ງແຕ່ຜູ້ນີ້ຍັງນ້ອຍໆ. ປະຕັ້ງແຕ່ຜູ້ນີ້ຍັງນ້ອຍ ຢູ່ແຕ່ກັບລູກເຈົ້າກັນແຫຼະເນາະ. ເອີ ເອົາ ຄຸມື້ນີ້ອັນ ລູກບໍ່ຫາສົ່ງເງິນໃຫ້? ສົ່ງເທື່ອໜຶ່ງ. ເອີ ສົ່ງເທື່ອໜຶ່ງ ເດືອນໜຶ່ງສົ່ງເທື່ອໜຶ່ງ ດົນໆສົ່ງເທື່ອໜຶ່ງ. ເອົາໄປຫາເງິນແດ່. ເອີ ເຈົ້າກໍໄປຫາເງິນແດ່. ຫາເຮັດວຽກຮັບຈ້າງຮັບຫຍັງໄປແດ່ ແລ້ວກໍຊື້ເຂົ້າຊື້ນ້ຳກິນເນາະ. ເອີ ຂ້ອຍມາຕອນນັ້ນນີ້ຫຼັງຄາບໍ່ມີແລ້ວເດ້. ເດ້ ມາຕອນນີ້ລາວມີຫຼັງຄາສັງກະສີລະ. ເຮັດເອງບໍ່ອັນນີ້? ເອີ ເຮັດເອງ. ເອີ ເຮັດເອງເລີຍ. ມາ ຂ້ອຍມາຫາເຈົ້າຫຼາຍເທື່ອລະ ບໍ່ເຫັນເຈົ້າຕອນນັ້ນນະ ປີກາຍນີ້ນະ. ເອີ ໄປຕີດິນບລັອກເລີຍເດ້. ເຈົ້າໄປຕີດິນບລັອກ. ເອີ ເຮັດວຽກເນາະ. ເອີ ເຮັດໝາກຄ້າງອັນນີ້ເນາະ. ເອີ ເຮັດໝາກຄ້າງ. ອັນນີ້ເປັນລູກຊາຍຫຼ້າອັນນີ້ເນາະ. ເອີ ຢູ່ກັບລູກ ເມຍລະປະແລ້ວ. ລາວໄປທາງໃດເມຍເຈົ້າຫະ? ໄປເອົາຜົວຢູ່ບ້ານພູເຂັມນີ້ນະ. ເອີ ໄປເອົາຜົວຢູ່ທາງພຸ້ນເນາະ. ເອົາຜົວໃໝ່. ເອົາຜົວໃໝ່ລະ. ໄດ້ກິນເຂົ້າແລງຫຼືຍັງ? ເອີຍ ບໍ່ມີຫຍັງກິນ. ເອີ ຍັງບໍ່ທັນກິນເນາະ. ຍັງແນ່ໄປຊື້ຮ້ານເຂົາມາກິນ. ໄປຊື້ຢູ່ຮ້ານເຂົາເພິ່ນມາກິນ. ໂອເຄ ເອົາ ໄປກ່ອນເດີ. ແວ່ເອົາຂະໜົມໃໝ່ເຂົາ ແລ້ວຊິມາຫຼິ້ນນຳໃໝ່ເດີ. ຖາມພາສາລາວບໍ່ຮູ້ເລື່ອງເລີຍ. ເວົ້າບໍ່ໄດ້ເລີຍ. ແລ້ວຊິມາຫຼິ້ນນຳໃໝ່. ເອີ ບໍ່ຕ້ອງເວົ້າ ຊິໄປນຳກັນ. ເຈົ້າ ຊິຄ່ອຍໄປກ່ອນ ມັນບໍ່ເຊີໄພຣສ໌. ເອີ ໂອ້ ເຮັດຫຍັງຫັ້ນນະ? ຕີເຫຼັກ ຕີພ້າ ຕີມີດ. ໂອ້ ພຸ້ນກຳລັງເຮັດຢູ່ພຸ້ນ. ໄປເບິ່ງກ່ອນ. ບໍ່ແມ່ນອັນສ້າງ 100% ແຕ່ວ່າລອງເຮັດເບິ່ງເນາະ. ລາວກຳລັງຊິຕີເຫຼັກ. ໂອ້ ງາມຢູ່ເດ້. ເຮັດໃໝ່ບໍ່ ຫຼືວ່າເອົາມາຊຸບ? ຕີໃໝ່ເລີຍ. ເອີ ຕີໃໝ່ເລີຍ. ໂອ້ ງາມຢູ່ເດ້ນີ້. ຕີໃໝ່ ນີ້ຊິເອົາມາໃສ່ອັນນີ້ ໃສ່ດາບ. ໂອ້ ໂຮງຕີເຫຼັກລາວເຮັດ ສູບຕົວນີ້. ສູບນີ້ຊື້ມາຫຼືເຮັດເອົາ? ຂອງພໍ່. ເອີ ຂອງພໍ່. ຂອງພໍ່ລາວ ດຽວນີ້ນີ້ພໍ່ລາວ ຕາລາວບໍ່ເຫັນຮຸ່ງ ລາວບໍ່ມີຜູ້ຕີ. ບໍ່ມີຜູ້ຕີແລ້ວ ເຮົາລາວມາເຮັດຕໍ່. ເອີ ຫາກບໍ່ສ້າງ ແຕ່ວ່າມາຮຽນເອົາ. ເອີ ຮຽນເອົາແລ້ວມາກໍເປັນ. ຮຽນເອົາ. ເດັກຕີໃສ່ເຫຼັກ ເຫຼັກອັນນີ້ກໍເປັນລູກປືນບໍ່ຈັກນີ້? ແມ່ນແຫຼະ ລູກປືນ. ລູກປືນເກົ່າ. ປືນເກົ່າ. ຫົວລູກປືນ. ມາດົນລະ ຕັ້ງແຕ່ 4 ໂມງລະ ແວ່ຫຼິ້ນຢູ່ພຸ້ນ. ນີ້ຕີພ້າ ພໍໄດ້ເອົາ ບໍ່ໄດ້ຕີຂາຍເນາະ ມີແຕ່ຕີໄວ້ໃຊ້ເອງຊື່ໆເນາະ. ຕີໃຫ້ຜູ້ອື່ນລະເຮົາຍັງບໍ່ສ້າງເງິນເນາະ. ແຕ່ເຂົາກໍມາບອກໃຫ້ຕີໃຫ້ ແຕ່ວ່າບໍ່ ຢ້ານມັນຕີໃຫ້ເຂົາບໍ່ດີເນາະ. ເອີ ໃຫ້ເຮົາໃສ່ກ່ອນ. ເອີ ຄັນຊິປະໄວ້ຊິຖິ້ມກໍບັດເສຍດາຍເນາະ. ອັນເສຍດາຍສູບມາ ຈົນເລີຍເອົາມາເຮັດໄວ້. ພໍໄດ້ໃຊ້ ໄດ້ຕີຝາບິນຝາບ້ານກໍເຮັດໄດ້ ແກ້ໄຂໄດ້. ເປັນໃດ ຂາຍໝາກເດືອຍປີນີ້ໄດ້ຫຼາຍປານໃດ? ບໍ່ໄດ້ລາຄາ ບໍ່ໄດ້ປານໃດນີ້. ບໍ່ປານໃດແຕ່ ເຮັດ ບໍ່ມີລາຄານີ້ປີນີ້. ເຮັດອີກບໍ່ຊະ ປີຊິມານີ້? ເຮັດ. ເຮັດເນາະ ບໍ່ຍອມເນາະ. ບາງເທື່ອມັນດີເນາະ. ແມ່ນ ບາງເທື່ອມັນຊິດີ. ໄດ້ບໍ່ໄດ້ກໍເກັບໄປ ເພາະວ່າເຮົາ ບໍ່ມີແນວເຮັດເດ້ເນາະ. ບໍ່ມີຫຍັງເຮັດ. ເຮົາບໍ່ມີຫຍັງເຮັດ. ເຮົາຊິໄປເຮັດອື່ນໆ ເຮົາກໍບໍ່ສ້າງເດ້. ເຮັດໄປຫັ້ນລະເນາະ ຕາມວິຖີເນາະ ວິຖີຊີວິດ. ຢູ່ລ້າໆກໍພັດບໍ່ມີແນວເຮັດ. ໂອ້ ເຈົ້າເອົາຫຍັງໃສ່ເຂົ້າໄປຫະ? ເອົາກັບຂີດ. ໂອ້ ເອົາກັບຂີດ ເອົາຢາງເນາະ. ເອົາກັບຂີດ. ຄັນຊິເວົ້າແມ່ນ ແມ່ນແທ້ໆແລ້ວມັນຕ້ອງແມ່ນຂີ້ຂ່າງ. ຂີ້ຂ່າງ ແນວຂອງມັນຫັ້ນໃດ. ແນວຂອງມັນນີ້ ຂີ້ຂ່າງ. ຂີ້ຂ່າງຄືຂີ້ຊີນີ້ບໍ່? ບໍ່ແມ່ນເຕ. ຢາກຄ້າຍຄືຂີ້ຊີ. ຢາກຄ້າຍຄືຊີ ແຕ່ວ່າບໍ່ແມ່ນ. ຕົວນີ້ນີ້ ເພາະວ່າເຂົາເອີ້ນຂີ້ຂ່າງຕົວນີ້. ເອົາມາ ເອົານຳຫຍັງອັນນີ້? ບໍ່ຮູ້ ເຂົາເອົາຈາກໄມ້ນະມານະ. ເຕ ແລ້ວມາຈູດໄຟແລ້ວມັນລະເປັນດຳໆເນາະ. ເປັນແຜ່ນ ເຂົາເອົາມາເປັນແຜ່ນ. ເປັນໜຽວໆຄືຢາງນີ້ເນາະ. ຂີ້ຂ່າງ ຄ້າຍໆຂີ້ຊີ. ຂີ້ຂ່າງ ຂີ້ຂ່າງ. ແຕ່ອັນນີ້ເອົາກັບໄຟໃສ່ເອົາ. ອັນນີ້ເອົາກັບໄຟໃສ່ເອົາ. ດີແທ້ລະຂີ້ຂ່າງພຸ້ນເນາະ. ມັນ ດີແທ້ລະຂີ້ ເວລາມັນແຫ້ງແລ້ວມັນຕິດເລີຍ. ແມ່ນ. ໂອ້ ເພິ່ນໃສ່ດັບ ອາດຊິຢູ່ຢູ່ບໍ່ໄດ້ ຄືຖອດອອກງ່າຍແທ້. ມັນຍັງ ມັນຍັງບໍ່ເຕັມ. ມັນຍັງບໍ່ເຕັມເນາະ. ມັນຍັງບໍ່ເຕັມ. ເອົາໃໝ່ ເອົາໃໝ່. ບໍ່ເຕັມ. ຫວ່າງແລ້ວມານີ້ຄືວ່າ ໄປໃຕ້ພຸ້ນມາ ຄືວ່າເຫັນລົດກາຍໄປກ່ອນຫັ້ນ ແມ່ນໄປບ້ານມາ? ແມ່ນ ຂ້ອຍໄປໃຕ້. ໄປໃຕ້ມາ? ຂ້ອຍໄປໃຕ້ແລ້ວຂ້ອຍກໍມາ ຂ້ອຍໄປປີໃໝ່ຫັ້ນເດ້. ໄປປີໃໝ່ ຂ້ອຍກັບມາກໍວັນທີ 10 ປາຍແລ້ວ. ກັບມາບ້ານນະ. ຂ້ອຍເມືອປີໃໝ່ແລ້ວຂ້ອຍກໍກັບຄືນມາ ແລ້ວກໍຊິໄປອີກແລ້ວນີ້. ຊິໄປອີກເຫລອ? ແລ້ວບຸນຊ້າງນີ້ກໍໄປອີກແລ້ວນີ້ ໄປບ້ານ ແລ້ວກໍຊິຂ້າມໄປໄທພຸ້ນ. ພາອາເສັງໄປຫຼິ້ນນ້ຳທະເລ ໄປທ່ຽວ. ໄປທ່ຽວ. ຊິໄປທະເລມາ? ໂດຍ ຊິໄປຂ້າມພຸ້ນເອົາ ຂ້າມໜອງຄາຍ ມັນຂ້າມບໍ່ໄດ້ ອາຍຸບໍ່ຮອດ 18 ປີແລ້ວ ເຂົາບໍ່ໃຫ້ຂ້າມ. ເຂົາຕ້ອງໃຫ້ພໍ່ແມ່ໄປນຳ. ຊິລອງໄປພຸ້ນລອງເບິ່ງ. ເຮັດໃບອັນ ຂໍອະນຸຍາດຈາກພໍ່ແມ່ນະ ໃບມອບສິດເຂົາເອີ້ນ. ເຊັນພໍ່ແມ່ ຈັ່ງໄປໄດ້. ຖ່ານນີ້ກໍຖ່ານອັນທຳມະດາເຮົານີ້ແຫຼະ. ຖ່ານຂອງມັນນີ້ແຫຼະ ນີ້ນະ. ແຕ່ ໂອ້ ເຮັດໄວ້ອັນໂດຍ ອັນນີ້ໂດຍສະເພາະເລີຍນະເນາະ. ມັນກໍແມ່ນໄມ້ ທົ່ວໄປນີ້ເນາະ. ທົ່ວໄປນີ້ ແຕ່ວ່າມັນແມ່ນຂອງມັນ ໄມ້ຂອງມັນອັນນີ້. ມັນບໍ່ແມ່ນໄດ້ເຮົາໄປດັງຟືນດັງໄຟແລ້ວໄປເຄ່ຍເອົານຳກອງໄຟ ບໍ່ແມ່ນແບບນັ້ນເນາະ. ອັນນັ້ນມັນບໍ່ໄດ້ ມັນບໍ່ກ້າ. ເພາະວ່າມັນມີຂີ້ເຖົ້າຫຼາຍ. ຂີ້ເຖົ້າຫຼາຍ. ຕົວນີ້ມັນບໍ່ມີຂີ້ເຖົ້າ. ເຮົາຈູດເຫຼັກນີ້ ເຫຼັກກໍດັງ ແດງດີ. ແດງໄວເນາະ. ແດງໄວ. ແລ້ວກໍບວກກັບລົມເປົ່າເດ້ ແລ້ວມັນກໍເລີຍແດງໄວ. ແດງໄວເນາະ. ແດງໄວ. ເອົາ ຮ້ອນເດ້ ເອົາມືຈັບຢາງ. ເອົາລອງເບິ່ງດູບາດນີ້. ໂອ້ ເຕັມ. ຖືກມືຫັ້ນເຈັບເດ້ຫະ. ລະວັງເດ້. ອັນນີ້ຄັນຖ້າວ່າເຮົາໄປຊື້ແລ້ວມັນຕົກຢູ່ແສນປາຍເດ້ ອັນນີ້ນະ ມີດ. ແມ່ນລະ ຂ້ອຍຊື້ມື້ນັ້ນ 300,000 ນະ. ມີດອັນແລ້ວແບບນີ້ແຫຼະ ຂ້ອຍຊິຊື້ມາຝາກນ້ອງຂ້ອຍ. ຂ້ອຍຊື້ມື້ນັ້ນ ພ້ອມດ້າມ ພ້ອມອັນຝັກ ພ້ອມ ແລ້ວກໍມີອັນກະດາກມັນນຳເດ້ ໂສບມັນເດ້. 350,000 ພຸ້ນນະ. ໂອ້ ແພງໄດ໋ ຈັກດີບໍ່ດີບໍ່ຮູ້ ຮູ້ແຕ່ວ່າຊົງມັນງາມກໍເລີຍຊື້ເອົາ. ເມືອເທື່ອໃດລະເຂົາຢາກໄດ້ມີດຂ້ອຍນະ ຂ້ອຍເອົາມີດຂ້ອຍເມືອນຳເດ້. ເຂົາເຫັນແລ້ວຄືງາມແທ້ມີດອັນນີ້ ເພາະແຖວບ້ານຂ້ອຍມັນບໍ່ມີໄດ້ມີດແຫຼມນະນີ້. ລາວເຮັດແນວໃດ ຊື້ໄປໃຫ້ເຂົາ? ເບິ່ງ ມີດເຮົາ ມີດຂ້ອຍ ຂ້ອຍຊື້ເມືອຕິດໄວ້ນຳລົດຊື່ໆນະ. ບາງເທື່ອໄດ້ຟັນໄດ້ປາດໄດ້ຫຍັງໄປນີ້ນະ ລະບໍ່ຄ່ອຍໄດ້ໃຊ້ດອກ ລະເຂົາເຫັນ ເຂົາເຫັນລະເຂົາລະຢາກໄດ້ ຢາກໄດ້ລະຂ້ອຍກໍເລີຍຊື້ມາຝາກ ຝາກນ້ອງ. ຢູ່ບ້ານຂ້ອຍມັນມີແຕ່ພ້າຫົວປູເດ້ ຫົວຕັດຫັ້ນເດ້ ພ້າຄົນລາວຕີນະ. ມີດຫົວແຫຼມນີ້ຊິວ່າບໍ່ມີ ບໍ່ມີ ມີດຫົວແຫຼມນີ້ບໍ່ມີ ຫົວແຫຼມແບບນີ້ບໍ່ມີ. ສ່ວນຫຼາຍແຖວເຫັນແຕ່ທາງນີ້ ທາງໃຕ້ລະບໍ່ມີລະມີດຫົວແຫຼມ. ຢູ່ບໍ່ບັດນີ້? ຢູ່. ມັນເຢັນນະ ຊິຢູ່ຢູ່ເນາະ ມັນເຕັມແລ້ວເນາະ. ຊຸມແຊວຫຍັງກັນເນາະ? ໂອ້ໂຫ ຊຸມແຊວເລື່ອງຫາຄົນມາຊື້ດອກໄມ້ ຫາຄົນມາຊື້ດອກໄມ້ຊ່ອຍນ້ອງປາຕັງ. ຊື້ຊ່ອຍນ້ອງ ມາເດີ ບໍ່ ເຈົ້າຕ້ອງວ່ານີ້ ມາເດີ ຊື້ອັນແມ່ຄ້າຊ່ອຍດອກໄມ້ແດ່. ມາເດີ ຊື້ດອກໄມ້ດຽວແຖມແມ່ຄ້າກັນ. ຊື້ດອກໄມ້ແຖມແມ່ຄ້າວ່າຊັ້ນ. ມາເດີພີ່ນ້ອງເດີ ຊື້ ອາເຊັງຈອງແລ້ວເດ້ນີ້. ຊື້ແມ່ຄ້າແຖມດອກໄມ້ ເອີຍ ຊື້ດອກໄມ້ແຖມແມ່ ເອີຍ ບໍ່ແມ່ນ ຊື້ແມ່ຄ້າຊ່ອຍດອກໄມ້ແດ່ ເອີຍ ຊື້ດອກໄມ້ຊ່ອຍແມ່ຄ້າແດ່ເດີ. ໂຕນີ້ເທົ່າໃດອາເຊັງ ໂຕນີ້? ອາເຊັງຈອງແລ້ວ ແຕ່ບໍ່ມີຄົນຈ່າຍເງິນເທື່ອ. ໂອ້ ຈອງແລ້ວບໍ່ມີຄົນຈ່າຍເງິນ. ຫາຄົນຊື້ໃຫ້ຢູ່ບໍ່ອາເຊັງ? ແມ່ນ ຫາຄົນຊື້ໃຫ້ເດີ. ໂອ້ ນ້ອງປາຕັງ ນ້ອງປາຕັງ ສົມພໍເນາະ ຊ່ວງນີ້ບໍ່ໄປໃສເນາະ ຊ່ວງນີ້ຢູ່ແຕ່ເຮືອນບໍ່ໄປໃສ ເຮັດດອກໄມ້ຂາຍ ຫາເງິນ ຫາເງິນໃຊ້ເອງເດ້ນີ້. ຂະຫຍັນຂະໜາດເລີຍ ເກັ່ງຂະໜາດເລີຍ. ນ້ອງແກ້ວເດ້ ຊື້ດອກໄມ້ໄປຝາກຜູ້ບ່າວຜູ້ສາວ ເປັນທອມບໍ່ຈັກນີ້ເນາະ ມັກນຸ່ງແຕ່ສົ້ງ. ເປັນຜູ້ຊາຍ. ເອີ ເປັນຜູ້ຊາຍກໍບໍ່ຈັກ. ເປັນຜູ້ຊາຍລະ. ໃສ່ໂມ່ງກໍຄືຜູ້ຊາຍ ໂມ່ງຄືກັນເລີຍ. ເອີ ນ້ອງແກ້ວ ໄປໂຮງຮຽນກໍໃສ່ສິ້ນຢູ່ບໍ່ນ້ອງແກ້ວ? ໃສ່ແລ້ວເນາະ. ມັກຜູ້ຍິງຫຼືມັກຜູ້ຊາຍ? ບໍ່ໃສ່ເດ້. ໂອ້ ໂອ້ ອາຈານບໍ່ເວົ້າຕິ. ຍັງນ້ອຍເດ້ ພຸ້ນແຫຼະ ຈົນຮຽນ ປ.5 ຫຼືວ່າ ມ.1 ພຸ້ນແຫຼະເນາະ. ເຈົ້າຊິບໍ່ມັກແນວໃດກໍຈຳເປັນຕ້ອງໄດ້ໃສ່ແຫຼະ. ເຈົ້າຊິນຸ່ງສິ້ນເປັນບໍ່? ແນວເຈົ້າເປັນຜູ້ຍິງເດ້. ມັນວ່າຄັນນຸ່ງສິ້ນແລ້ວມັນໜ້າອາຍ ບໍ່ໄປໂຮງຮຽນ. ເຕ້ ເອົ້າ ທຳອິດຂ້ອຍກໍດຽວວ່າ ກໍດຽວເວົ້າຫຼິ້ນເວົ້າຫົວອີ່ຫຼີເດ້ນີ້ເນາະ. ເປັນອີ່ຫຼີແທ້ໆລະນີ້. ເອີ ເປັນແທ້ໆ ເປັນອີ່ຫຼີ. ເປັນທອມ ເຂົາເອີ້ນທອມ. ນຸ່ງສິ້ນລະພັດໜ້າອາຍວ່າຊັ້ນ. ມັນມີສະເພາະແຕ່ແບບນີ້ຫວາ ຫຼືຊິແປງໃໝ່? ບໍ່ ຕ້ອງແປງຫໍ່ໃຫ້ມັນເບິດຊອດເລີຍເດີ. ອ້າວ ຜູ້ໃດຊິຊື້ຊ່ອຍນ້ອງປາຕັງກໍຊື້ຊ່ອຍໄດ້ເດີ. ຊື້ຊ່ອຍແລ້ວເອົາໄປໃຫ້ໃຜບັດນີ້? ເຊັງບອກວ່າອັນນີ້ບໍ່ແພງ ອັນ 169,000 ຊື້ໃຫ້ອາເຊັງແດ່. 169,000 ປະມານ 300 ກວ່າບາດ. ເຮັດໜ້າເສົ້າແທ້ນີ້ລະ. 14 ກຸມພາ ວັນວາເລນທາຍ ຍັງບໍ່ມີເລີຍເນາະ. ໂຊແຫຼະ ຄົນປາຕັງເລີຍຕອນນັ້ນ. ແຕ່ເຈົ້າຫາກໍເຮັດບໍ່? ໂຊແລ້ວໄປໄດ້ອັນນີ້. ໃສ່ເບິ່ງດູຫາ. ໂອ້ ແລ້ວຊິໂພສລົງຂາຍບໍ່? ໂຊແຫຼະ ບໍ່ຂາຍ ເກັບໄວ້. ໂອ້ ບໍ່ຂາຍ. ບໍ່ຂາຍ ແຖມ. ເກັບໄວ້ໃຫ້ຕົວເອງ. ມີໄຟຢູ່ບໍ່ນ້ອງປາຕັງ? ອັນນັ້ນບໍ່ມີ. ບໍ່ມີ. ມີ ແຕ່ອັນນີ້ມັນຢູ່ລຸ່ມພຸ້ນນະ. ມັນເປີດເດ້ ຄືບໍ່ເອົາຂຶ້ນ. ອັນນີ້ເຈົ້າຊື້ມາປະກອບເອງແຕ່? ໂອ້ ເຮັດເປັນເນາະເຈົ້າເນາະ. ຂ້ອຍກໍເບິ່ງໃນຕິກຕັອກ ຂ້ອຍເຮັດຈົນໝົດ ໂອ້ ໝົດໄປເທົ່າໃດ. ລອງຜິດລອງຖືກມາບໍ່ແມ່ນງ່າຍເຕ. ຈັກໜ້ອຍເຊັງຊື້ໄປສ່ອງໄຟເປີດບໍ່ເຫັນນະ. ເອີ ອັນນີ້ນະ ເຈົ້າລືມໃສ່ໄຟບໍ່ຈັກ. ເອົາຈັບດີແທ້ແມ່ຄ້າເອີຍ. ນີ້ເດ້ ໂຕນີ້ນີ້ເດ້ ນີ້ ອັນນີ້ນີ້ມີ ແຕ່ວ່າບໍ່ທັນໄດ້ຮອກ. ລອງຜິດລອງຖືກມາບໍ່ແມ່ນນ້ອຍໆລາວວ່າ ກວ່າຊິໄດ້. ດອກກຸຫຼາບ. ອັນນີ້ເດ້ ເດ້ ບໍ່ຕ້ອງປົງ. ແມ່ນຕິ ຄືບໍ່ແມ່ນສີແມ່ນວ່າ ເອົາສິ ເອີ ອັນນັ້ນຂ້ອຍເອົາເຂົ້າແລ້ວ. ສ່ວນຊິ ຊິເອົາຂຶ້ນບໍ່ໄດ້. ໄປເອົາອອກມາ. Happy Valentine Day. ຂໍໃຫ້ມີຄວາມສຸກໃນວັນວາເລນທາຍ. ໄດ້ແລ້ວເດ້. ດອກໄມ້ມັນກໍຕ້ອງຄູ່ກັບຄົນງາມໆເນາະ. ວ້າວ ສວຍມາກ. ມົງກຸດຫາຍ. ອາເສັງຈອງເທົ່າໃດອາເສັງ? ຕົວນັ້ນຫັ້ນບໍ່? ນີ້ ເຈົ້າຈອງຕົວນັ້ນແຫຼະເຕ? ຈອງແຕ່ວ່າບໍ່ມີຄົນຊື້ໃຫ້. ຈອງແຕ່ວ່າຍັງບໍ່ມີຄົນຊື້ໃຫ້. ດຽວກໍມີ. ສວຍ. ຊື້ດອກໄມ້ຊ່ອຍນ້ອງປາຕັງແດ່ເດີ. ບໍ່ມີຄົນໃຫ້ກໍໃຫ້ອາເສັງກໍໄດ້ ອາເສັງພ້ອມຮັບ. ບໍ່ມີຄົນໃຫ້ ຊື້ໃຫ້ບ່າວເພີນກໍໄດ້. ຊື້ໃຫ້ນ້ອງແກ້ວກໍໄດ້ເນາະ. ນ້ອງແກ້ວຢາກໄດ້ຢູ່ບໍ່? ນ້ອງແກ້ວ ນ້ອງສາວຫຼ້າ ນ້ອງຊາຍຫຼ້າ. ນ້ອງຊາຍຫຼ້າກໍແມ່ນ ນ້ອງສາວຫຼ້າກໍແມ່ນ. ຄົບຈົບໃນຄົນດຽວ. ພຸ້ນແຫຼະ ຈົນໃຫຍ່ ເນາະ. ຂ້ອຍເຫັນແຕ່ 45 ປີພຸ້ນແຫຼະ. ຕັ້ງແຕ່ຂ້ອຍເຫັນມາຫັ້ນນະ ຂ້ອຍເຫັນ ຜູ້ຍິງຫຼືມັກ ເຫັນທຳອິດຫັ້ນນະ ຊົງລາວເປັນແບບນີ້. ຂ້ອຍກໍເລີຍແປກໃຈວ່າ ນ້ອງຄົນນີ້ຊິບໍ່ເປັນອັນຜູ້ຊາຍຊະບໍ່ ບໍ່ເປັນທອມຊະບໍ່ວະ. ເປັນອີ່ຫຼີເດ້ນີ້. ເອົາ ເມື່ອກີ້ຍັງບໍ່ຕັດເລີຍ ເອົາອອກ. ເອົານີ້ກໍໄດ້ ເພາະຕົວໃດມັນຍາວດີ ບໍ່ເຫັນ. ເອົາມົງກຸດໃສ່ແລ້ວເອົາໄປມ້ຽນຊະ ຖ້າອາເສັງມີເງິນແລ້ວຈຶ່ງມາເອົາ. ໄປໜາຈອງໂຊນນີ້ນະ. ເຮັດແມ່ ອັນປາຕັງເຮັດໂຊນນີ້ນະ. ເຮັດໃຫ້ມັນແລ້ວ ມັນຊິງາມເດ້. ເອົາສີມາທາອີກໜ້ອຍໜຶ່ງ ແລ້ວກໍເຮັດໃຫ້ມັນແລ້ວ ງາມຢູ່. ເຮັດສີບົວດີເດ້. ບໍ່ໄດ້ມີຄົນຈອງຕິ? ເຈົ້າຊິເຮັດສີບົວແລ້ວຈະຍ້ອມສີບໍ່? ຍ້ອມແບບນີ້ບໍ່? ກໍຍ້ອມສີ ສີຫຍັງຊະ. ອັນນີ້ບໍ່ແມ່ນສີບົວເດ້ ອັນນີ້ສີຂາວເດ້ນີ້ ໂຕເຈົ້າຍ້ອມນີ້. ດອກສີບົວ ແຕ່ວ່າອັນຍ້ອມບໍ່ແມ່ນ. ນອນອາບນ້ຳຫັ້ນນະ. ອັນນີ້ເດ້ ແມ່ນຫຍັງອັນນີ້? ມັນເມື່ອຍນອນ. ອໍ ອັນນີ້ຍັງບໍ່ແລ້ວ ອັນນີ້ນະ. ຍັງເຮັດບໍ່ແລ້ວ. ມັນຄືບໍ່ຕິດເລີຍວະ? ອັນນີ້ບໍ່ ຂໍລອງ. ມັນຍັງບໍ່ແຫ້ງບໍ່? ອັນນີ້ຫາກໍເລີ່ມເຮັດບໍ່ນ້ອງປາຕັງ? ຍັງບໍ່ໄດ້ຂາຍຈັກຊໍເລີຍ. ຍັງ. ຍັງເນາະ. ໃຫ້ຊໍໜຶ່ງແລ້ວ ໃຫ້ຊໍໜຶ່ງເຂົ້າແລ້ວ ຊໍທີ່ ສີຄໍສີດຳ. ໄດ້ເທົ່າໃດ? ໄດ້ເທົ່າໃດແລ້ວຊໍແລກ? ໄປກິນໝົດແລ້ວ. ບໍ່ ໝາຍເຖິງຂາຍໄດ້ເທົ່າໃດຊໍແລກ? ຊໍແລກກະ ຊໍແລກແມ່ນ 10 ດອກ. ແລ້ວຂາຍໄດ້ຈັກພັນຫັ້ນນະ? ແລ້ວຂາຍໄດ້ແສນສີ່. ເອົ້າ ຍ່າງໄປຍ່າງມາຢຽບຂອງເຂົາເຈົ້າເດ້. 99. ມາຄ່ະນ້ອງນາ. ເອົາດີໆ ອາເສັງຊິເອົາໂຕໃດ? ເລືອກລະ. ຖ້າມີຄົນຊື້ຊິຈອງ. ອໍ ຖ້າມີຄົນຊື້ໃຫ້ຊິຈອງສອງຊໍວ່າຊັ້ນ. ຈອງສອງຊໍ ຊໍໜຶ່ງເອົາໄວ້ໃຫ້ເອື້ອຍຟາມເນາະ. ເຮົາຮັກກັນ ເຮົາເອົາມາປັນກັນນະ. ຄືຊິເອົາຫຼາຍແທ້. ເອົາໃຈດຽວແມ່ ອາເສັງ. ສອງຊໍເລີຍ ໃຈດຽວເລີຍ. ມັນງາມໝົດສອງຫວາ? ແມ່ນແລ້ວ. ບໍ່ແມ່ນນະ ຢາກຊ່ອຍໝູ່. ຢາກຊື້ຊ່ອຍໝູ່ ຢາກອຸດໜູນຊ່ອຍໝູ່ເນາະ. ໂອ້ ອັນນີ້ຫຼຸດຊ້ຳ. ຈະປານນັ້ນ ເອົາ ແລ້ວເຮົາກໍສັກຕາມໂທເນາະ. ອັນນີ້ໄມ້ລູກຊີ້ນະນີ້ນະ. ມັນຍາວກວ່າ ມັນມີອັນຍາວກວ່າ ສັ້ນກວ່າ. ອັນນີ້ກໍໄມ້ລູກຊີ້ນຫັ້ນແຫຼະ ໂຕທີ່ເຂົາ ອັນ ຂາຍໄມ້ແພງນະ ມັນດອກໃຫຍ່ໆນະ ເຂົາເອົາໂຕນີ້ສຽບ. ອ້າວ ຜູ້ໃດໃຈດີຊື້ອັນໃຫ້ນ້ອງອາເສັງແດ່ເດີ ຊື້ໃຫ້ນ້ອງປາຕັງກໍໄດ້ ນ້ອງປາຕັງກໍຍັງບໍ່ມີ. ເອົາ ສູ້ໆ ປາຕັງ ເຮັດດອກໄມ້ຂາຍ ຊ່ວງເທດສະການວັນວາເລນທາຍ ກໍບໍ່ໄດ້ຂາຍໃຫ້ຜູ້ໃດດອກ ຂາຍໃຫ້ໝູ່ນີ້ແຫຼະເນາະ. ຜູ້ໃດຢາກຊື້ກໍສັ່ງໄດ້ ຈອງໄດ້. ດຽວ ນ້ອງໄປສົ່ງເຖິງທີ່ ບໍ່ແມ່ນເນາະ? ສົ່ງປະ? ສົ່ງເຖິງທີ່ປະ? ສົ່ງເຖິງທີ່ແລ້ວກະເຊີໄພໃຫ້ພ້ອມປະ? ໄປ ເມືອກັບເຮົາ ກັບກ່ອນ. ອັນໃດ? ເຈີກັນໃໝ່ ບາຍບາຍ. ເປັນໃດ ສະບາຍດີຢູ່ບໍ່? ຢູ່ດີມີແຮງເນາະ. ທີ່ບໍ່ໄປບໍ່ມານີ້ຍ້ອນເຮັດອັນນີ້ນີ້ບໍ່? ໂອເຄ ຮູ້ແລ້ວບາດນີ້ ນ້ອງເພິ່ນເຮັດວຽກ. ໂດຍ ໂດຍ.